ໄດ້ບໍ່? ໄຄຢູ່ ໄຄຂຶ້ນແລ້ວ. ເອົາຊັບມາໃຫ້ເຈົ້າ ຢ້ານຈ່ອຍ ເອົ້າ ເຫັນແຕ່ສາຍສາກ. ເອົ້າ ເຫັນແຕ່ສາຍສາກ ພໍແຮງເດ້ເນາະ ບໍ່ໃສ່ຊິໄດ້ເປັນໂທດ. ເປີດເບິ່ງດູເຕັມຢູ່ບໍ່? ເອົາ ຕິໂທ ເນາະ ເປີດພາບມາອີກຊ່ວງແລງໆ ພີ່ນ້ອງເອີຍ ຫຼັງຈາກທີ່ວ່າຝົນຫາກະເຊົາຕົກເນາະ ທ່ຽວຕົກທ່ຽວຢຸດຢູ່ ຝົນກະໄດ້ ພໍດີແບບພໍກະເທີນ ພີ່ນ້ອງເນາະ ຝົນຕົກກະໄດ້ ທີ່ໄປໃສມາໃສລຳບາກ ພີ່ນ້ອງເນາະ. ໂທ້ ເອົາ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືຢູ່ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກຄືເກົ່າ ພີ່ນ້ອງເນາະ. ເຮົາພໍ້ກັນຊ່ວງແລງໆ ບັດນີ້ ພີ່ນ້ອງເນາະ. ຫຼັງຈາກທີ່ວ່າມື້ເຊົ້ານີ້ເຂົ້າມາອັບເດດທາງບ້ານທາງເຮືອນຂອງລຸງອາດ ພີ່ນ້ອງເນາະ. ເພິ່ນກໍຝາກໂທລະສັບເມືອໃຫ້ນ້ອງພັດໄຊສາກໃຫ້ ພີ່ນ້ອງເນາະ. ຫຼັງຈາກນັ້ນນ້ອງພັດໄຊກໍເຂົ້າມາອີກຮອບແລງເນາະ ພໍດີວ່າສາກໂທລະສັບເຕັມແລ້ວ ພີ່ນ້ອງເອີຍ. ເຂົ້າມາຫາເພິ່ນ ອັບເດດເປັນຈັ່ງໃດ ພີ່ນ້ອງເນາະ. ຂໍອະນຸຍາດໃສ່ຜ້າປິດປາກກ່ອນ ພີ່ນ້ອງເນາະ ເພື່ອປ້ອງກັນ ພີ່ນ້ອງເອີຍ. ເອົາ ສະບາຍດີເດີ ພໍ່ແມ່ FC ທຸກຄົນ ພີ່ນ້ອງເນາະ. ວ່າຊິຢູ່ພາຍໃນ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງເອີຍ. ເຮົາພັດໄຊກໍເຂົ້າມາແວະວຽນຫາທາງລຸງອາດອີກເທື່ອໜຶ່ງເນາະ ພີ່ນ້ອງເນາະ ຮອບແລງໆ ພີ່ນ້ອງເອີຍ. ເອົາ ທາງລຸງອາດເພິ່ນກໍນັ່ງຄອຍຖ້າ ພີ່ນ້ອງເອີຍເນາະ. ເອີຍ ເອົາ ສະບາຍດີອີກເທື່ອໜຶ່ງເດີລຸງອາດ. ໂທ້ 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 ໝື່ນແທ້ເດ້ນີ້. ສະບາຍດີ ໂດຍ ເປັນຈັ່ງໃດ ຝົນໜັກກະເຊົາບໍ່ທາງນີ້ກະ? ຝົນໜັກກະເຊົາ ຊ່າງມາເທຄານ. ໂອ້ ຊ່າງເພິ່ນມາເຮັດວຽກບໍ່? ມາເຮັດໜ້ອຍໜຶ່ງ. ຝົນເທຄານແລ້ວ ຝົນກໍມາ ເພິ່ນກໍເມືອ. ໂດ ມາເທຄານ. ໂດຍ ເພິ່ນມາຈັກຄົນນະ? ສາມຄົນ. ສາມຄົນ. ໂອ້ ເພິ່ນ ເປັນຈັ່ງໃດເນາະ ບ່າວໄຊບໍ່ສະບາຍ? ຫື? ເປັນຈັ່ງໃດບ່າວໄຊ? ໄຄຢູ່ ໄຄຂຶ້ນແລ້ວ. ເອົາຊັບມາໃຫ້ເຈົ້າ ຢ້ານຈ່ອຍ ເອົ້າ ເຫັນແຕ່ສາຍສາກ. ເອົ້າ ເຫັນແຕ່ສາຍສາກ ພໍແຮງເດ້ເນາະ ບໍ່ໃສ່ຊິໄດ້ເປັນໂທດ. ເປີດເບິ່ງດູເຕັມຢູ່ບໍ່? ໄດ້ຢູ່ບໍ່? ໂດຍ ເປັນຫຍັງ ຢ້ານອັນລຸງອາດຢາກຫຼິ້ນ ກໍເລີຍເອົາເຂົ້າມາໃຫ້ເພິ່ນກ່ອນ ພີ່ນ້ອງເນາະ. ຫົນທາງກໍແບບຊິວ່າ ທີແລກກໍຊິບໍ່ໄດ້ມາແລ້ວ ຢ້ານຝົນມັນຕົກລັດ ກຳລັງຊິອອກມາ ແລ້ວຝົນຕົກລັດ ໄຄແຕ່ບໍ່ຕົກດົນຫຍັງວະ. ເອົາ ບ່າວນິວເຂົ້າມາຫາບໍ່ເຊົ້ານີ້ກະ? ບ່າວນິວ ບ່າວຈິດ ສາວບຸນ. ໂອ້ ມີຄົນເຂົ້າມາຫາຢູ່ມື້ນີ້ເນາະ. ໂດຍ. ກໍສາວ ສາວບຸນກໍເຂົ້າມາ. ສາວບຸນກໍຫາກໍອອກໄປຫວ່າງກ່ອນໜ້າຝົນໜ້ອຍໜຶ່ງ. ອໍ ເພິ່ນມາທັນຊ່າງເຮັດວຽກບໍ່? ທັນ. ທັນຊ່າງ ເພາະວ່າຊ່າງເພິ່ນແລ້ວແລ້ວ ເພິ່ນກຳລັງນັ່ງພັກຜ່ອນ. ສາວບຸນເຂົ້າມາ. ເພິ່ນມາແຕ່ດົນແລ້ວບໍ່ ຊ່າງ? ຄືວ່າຫາກໍມາບາງທີ ມາຕອນບ່າຍໆ. ອໍ ຊ່ວງບ່າຍເນາະ ມາກໍດ້ວຍກະເທີນນະເນາະ ມາເທໄດ້ຄັນໜຶ່ງບໍ່? ໂດຍ ຄົນກະໜ່ຳມາອີກ ຄົນກະໜ່ຳ ພໍດີເພິ່ນປົກ ເພິ່ນຊິກໍ່ຫ້ອງນ້ຳ ເພິ່ນເບິ່ງຟ້າເບິ່ງຝົນແລ້ວຄືຊິບໍ່ລອດ ເພິ່ນກໍເລີຍຢ່າ. ທີແລກເພິ່ນວ່າຊິກໍ່ຫ້ອງນ້ຳນຳ. ໂດຍ ຄືຝົນຊິຕົກ ເພິ່ນກໍເລີຍເຊົາ. ນີ້ແຫຼະ ມັນໄດ້ກໍເຮົາກໍກັນດີກວ່າແກ້ເນາະ. ໂດຍ. ຈ່ອຍຝົນມາມັນຊິແກ້ບໍ່ທັນພີ່ນ້ອງເອີຍ. ທີ່ມັນເສຍຫາຍຫຍັງກໍຢ່າ ມັນເສຍຫາຍປູນ. ແມ່ນ ເສຍຫາຍຫຼາຍຢ່າງ ເສຍທັງປູນ ເສຍທັງເວລາຫັ້ນແຫຼະເນາະ. ໂດຍ. ມັນຕົກກໍຕົກແບບພໍດີກະເທີນນະມື້ນີ້ເນາະ. ໂດຍ. ພໍດີເຮັດວຽກບໍ່ໄດ້ພີ່ນ້ອງເອີຍ ຕົກຈີ ມື້ອື່ນກໍເຊົາແລ້ວ ມື້ອື່ນກໍບໍ່ຕົກແລ້ວ. ແມ່ນບໍ່? ຄືວ່າຍັງມີຝົນຢູ່ ເບິ່ງໃນຂ່າວຄືວ່າຍັງມີຝົນພາຍຸຢູ່. ຍັງມີຢູ່ບໍ່? ວ່າແລ້ວ ຂ້າບໍ່ມີໂທລະສັບເບິ່ງ. ຕົກພໍດີກະເທີນພີ່ນ້ອງເອີຍ ຕົກຄາວດຽວຈີ້ໆຈາໆ ແລ້ວກໍເຊົາໄປ. ແລ້ວຕົກຄືກັນລະວ່າທາງນີ້ກະ ຕົກ ແມ່ນ ຕົກສອງສາມເທື່ອພຸ້ນ ຍາມຕົກບໍ່ແຮງ ຕົກບໍ່ດົນ. ແປກໆ ມາຕົກບາງໃດແດ່ ຕົກແຮງ. ແຮງແຕ່ວ່າບໍ່ດົນປານໃດ. ບໍ່ດົນປານໃດ. ຮອດບໍ່ 10 ນາທີເນາະ. ຂຶ້ນນອນຢູ່ເທິງພຸ້ນ. ຝົນແລ້ວ ຝົນ. ກຳລັງວ່າຊິເອີ້ນ ຄິດວ່າລຸງອາດບໍ່ຢູ່ບໍ່ວະ ແນມເບິ່ງເກີບ ໂອ້ຍ ຄືຊິຢູ່ຢູ່ດອກວະ. ບໍ່ໄດ້ໄປໃສດອກ ຜູ້ຂ້າຢູ່ນີ້ແຫຼະ. ແມ່ບົວຄຳກໍຢູ່ເທິງບໍ່? ໂດຍ. ຝົນຕົກລິນນອນພີ່ນ້ອງເນາະ ບັນຍາກາດເປັນຕານອນແບບນີ້ ຄັນຄົນເຮັດໄຮ່ເຮັດນາກໍນອນບໍ່ໄດ້ແຫຼະ ບັນຍາກາດບໍ່ໄດ້ກໍເນາະ ຊິແດດ ແມ່ນ ຊິຝົນກໍຕ້ອງໄດ້ສູ້ໄດ້ທົນພີ່ນ້ອງເອີຍ. ເຮັດວຽກມັນກໍບໍ່ເມື່ອຍໃດ ຕົກ. ແມ່ນຢູ່. ແຕ່ມັນກໍໜາວຫັ້ນແຫຼະເນາະ. ໂດຍ. ຄັນແມ່ນເພິ່ນມຸງຫຼັງຄາແລ້ວ ເພິ່ນກໍຄືຊິເຮັດຢູ່ເນາະ. ເພິ່ນກໍເຮັດເບິດມື້ໂລດແຫຼະ ຄັນເພິ່ນມຸງຫຼັງຄາ. ແຕ່ວ່ານີ້ມັນບໍ່ໄດ້ມຸງຫຼັງຄາ ຄັນຊິເຮັດເພິ່ນເຮັດບໍ່ໄດ້. ແຕ່ວ່າມຸງຫຼັງຄາມັນແບບວ່າເຮົາມຸງເບິດເລີຍເດ້. ເພິ່ນມຸງຫຼັງຄາຫັ້ນແຫຼະ ເພິ່ນຈັ່ງໄປຕັດຫຼັງຄາກ່ອນ. ເພິ່ນຕັດນຳເລີຍລະວ່າຫຼັງຄານີ້ກະ ຕັດແລ້ວບໍ່ແລ້ວ ເຫຼືອແຕ່ເອົາກະເບື້ອງຂຶ້ນໄປໃສ່. ອໍ ຕັດຊັ້ນກໍແລ້ວບໍ່ແລ້ວເນາະ. ໂດຍ. ວ່າເຮົາກໍສັງເກດເດ້ນີ້ ເວົ້າງ່າຍກໍຖ້າແຕ່ອັນຄໍເກາະເນາະ. ຖ້າຄໍເກາະ ຖ້າກະເບື້ອງ. ກະເບື້ອງ ເອົາກະເບື້ອງເກົ່າກໍໃສ່ກໍໄດ້ຢູ່ດອກ. ຖ້າຖາມບ່າວຕຽງເພິ່ນ. ໂດຍ. ແຕ່ຄັນໄດ້ຄໍມາກໍຊິໃສ່ກະເບື້ອງໃໝ່ແຫຼະ ກໍໃສ່ກະເບື້ອງໂຕທີ່ເລືອກໄວ້. ກະເບື້ອງເກົ່າຊິຖາມບ່າວຕຽງກ່ອນ ຖ້າບ່າວຕຽງວ່າເຫັນດີກໍເອົາກະເບື້ອງເກົ່າໃສ່. ເອີ ງົບທາງລາວກໍຄືວ່າເບິດ ຄືວ່າລາວມີງົບເຂົ້າມາອີກກໍດີພີ່ນ້ອງເນາະ ຄັນລາວມີງົບເຂົ້າມາ. ແຕ່ວ່າຄືຍັງບໍ່ເຫັນທາງອ້າຍເພິ່ນວ່າແນວໃດ ມີແຕ່ເພິ່ນວ່າເບິດແລ້ວງົບນະ. ແຕ່ວ່າຖ້າເພິ່ນ ຖ້າຟັງເບິ່ງບັດເພິ່ນຂຶ້ນມາອີກພຸ້ນແຫຼະເນາະ. ແລ້ວພີ່ນ້ອງເອີຍ ແທນທີ່ 20 ປາຍພຸ້ນ ບໍ່ຈັກເພິ່ນຂຶ້ນມາອີກ ເພິ່ນຫາກໍລົງໄປໃຕ້ຫວ່າງມື້ວານນີ້ ເພິ່ນລົງໄປຮອດປາກເຊວານນີ້ ມື້ຊືນນັ້ນເພິ່ນຂຶ້ນໄປເຊໂປນສອງສາມມື້. ໄຖນາກໍມ່ວນແລ້ວ ນາຕາກຝົນ. ຝົນຕົກນີ້ໄປຫາເລາະຈັບປາຈັກມ່ວນບໍ່ຈັກເນາະ ປາບືນໄດ້ປາ ຝົນຕົກນີ້. ແມ່ນ ວານນີ້ຕອນເຮົາເມືອ ອັນຍັງໄດ້ສອງສາມໂຕພຸ້ນ ປາເຂັງດອກ ມັນຢູ່ ມັນບືນມາແຕ່ທາງ ຂີ່ລົດເມືອກໍແມ່ນຢຽບມັນ ພໍດີໃຫ້ຊ່າງອັນພູສູງໆ ນາລາວຢູ່ໃກ້ໆນີ້ນະ ຈັກຊ່າງຫຍັງຊື່ເພິ່ນ ລາວກໍມາຈັບເອົາ. ຮະ? ລີ້ແມ່ນບໍ່? ຈັກ ພູສູງໆກວ່າໝູ່ດອກ ຊ່າງມາເຮັດເຮືອນເຈົ້ານີ້ແຫຼະ ນາເພິ່ນຢູ່ໃກ້ໆນີ້. ຄືເພິ່ນວ່າວານນີ້ເພິ່ນວ່າ ຄັນເຮັດວຽກກໍຢ້ານບໍ່ໄດ້ໄປແລ້ວ ເພິ່ນວ່າເພິ່ນຊິດຳນາແຫຼະທາງນັ້ນກະ ມີແຕ່ໃສ່ທາງຊ່າງຍາວໄປ ໄປຜູ້ດຽວເພິ່ນວ່າ ກັບມັນ ລາວມາບໍ່ສາມມື້ນີ້? ບໍ່ໄດ້ມາ ເພິ່ນດຳນາເດ້. ລາວບອກຢູ່ວານນີ້ກໍລາວບອກນັ້ນນະ ລາວວ່າຢ້ານບໍ່ໄດ້ໄປແລ້ວ ບັດນີ້ລາວວ່າຊິດຳນາແລ້ວ ລາວວ່າເມຍດຳຜູ້ດຽວ ຄັນຊິປະເມຍ ຕຳກະ ມັນຊິໄປເຮັດວຽກລາວວ່າ. ມີແຕ່ຫົວໜ້າເພິ່ນແຫຼະເນາະ ຊ່າງຍາວແຫຼະເນາະ. ໂດຍ. ແລ້ວເຈັບຫຼັງເຈັບແອວເຈົ້າໄດ້ໄຄຫຼືບໍ່? ເຊົາຫຼືບໍ່ເຈັບຫຼັງ? ໄຄບໍ່ ມັນກໍໄຄແດ່ ພໍຢູ່. ຄັນບໍ່ເຮັດວຽກໜັກແລ້ວບໍ່ເຈັບເນາະ. ໂດຍ. ພີ່ນ້ອງລອງເບິ່ງ ພາພີ່ນ້ອງມາເບິ່ງ ຊ່າງເພິ່ນເທຄານຕົວໃດພີ່ນ້ອງ. ນີ້ ນີ້ ນີ້ພີ່ນ້ອງເອີຍ ຄານທີ່ຊ່າງເພິ່ນເທເນາະ. ເຂົ້າໄປທາງໃນ ເຂົາມາເກັບດິນຊາຍດິນເພິ່ນໄປໃຫ້ມັນເປື້ອນ. ນີ້ແຫຼະເພິ່ນເທຄານ. ອໍ ຄານນີ້ເນາະ ເທໄດ້ຄານໜຶ່ງເນາະ. ກຳລັງມັງບໍ່ນີ້? ເຮົາຍັງບໍ່ມັງປານໃດຊັ້ນເນາະ ຍັງຢ່າງນັ້ນຢູ່ ຍັງບໍ່ມັງບໍ່ແຫ້ງຊ້ຳ. ຍັງອ່ອນຢູ່ພີ່ນ້ອງ ມັນຈັບບໍ່ໄດ້. ຫຼັງຄາກໍເພິ່ນຕັດໂຄງຊ່າງເບິດແລ້ວເນາະ. ເຮົາກໍສັງເກດພີ່ນ້ອງເອີຍ ໄຖນາສາມຄົນ ສີ່ຄົນໄຖ ເອົາ ມ່ວນເນາະ ມື້ກໍໄດ້ ໄດ້ປ່ຽນກັນໄຖເນາະ. ແມ່ນ ໄຮ່ຕໍ່ໄຮ່ ລົດລະໄຮ່ ຄົນລະໄຮ່ ຄົນລະໄຮ່. ເຮົາກໍແຕ່ກີ້ກັນແນວນີ້ແຫຼະ ຊ່ວງເຮັດນາ ຊ່ວງຍັງຮຽນກໍໄປໄຖຊ່ອຍໝູ່ ພໍໄດ້ກິນເຂົ້າ ພໍໄດ້ຕູດໄປແຕ່ລະມື້. ແຕ່ດຽວນີ້ກໍບໍ່ໄດ້ໄປແລ້ວ ບໍ່ໄດ້ເຮັດໃນ ບໍ່ໄດ້ຈັບລົດໄຖ 2-3 ປີແລ້ວ. ແຕ່ກີ້ກໍເຄີຍໄຖຢູ່ ຕັ້ງແຕ່ຮຽນຈົບມາກໍບໍ່ໄດ້ໄປຊ່ອຍໝູ່ຊ່ອຍພວກ ບໍ່ໄດ້ໄປເລີຍ. ແມ່ຊວນເຮັດຢູ່ປີນີ້ກໍພໍ່ເຖົ້າ ພໍ່ເຖົ້າເພິ່ນເຮັດບໍ່ໄຫວແຫຼະ ພໍ່ເຖົ້າລາວເຖົ້າແຮງແຫຼະ 80 ປາຍແຫຼະ. ປີນີ້ລາວຍອມ ລາວເຮັດບໍ່ໄດ້ແຫຼະ. ໃຫ້ລາວເຮັດຊະ. ປ້າບໍ່ ຄືວ່າປ້າເຮັດ ທີແລກພໍ່ເພິ່ນຊິໄປເຮັດເອງ ແລ້ວບັດນີ້ເພິ່ນບໍ່ໄຫວ ພໍ່ກໍວຽກຫຼາຍ ເພິ່ນເລີຍບໍ່ໄດ້ເຮັດ. ຄືວ່າປ້າບໍ່ໄປເຮັດ. ເຮົາມາໃສ່ຊິໄປເຮັດກໍ ໂອ້ຍ ພີ່ນ້ອງເນາະ ຂີ້ງໍ້ ໄຖໄຮ່ໜຶ່ງກໍເມື່ອຍແລ້ວດຽວນີ້. ຮ່າງກາຍກໍບໍ່ແຂງແຮງຄືແຕ່ກ່ອນ ຫາດຍັງໜຸ່ມຍັງນ້ອຍ ຍັງຮ່າງກາຍບໍ່ແຂງແຮງ ເຈັບໆ ອ່ອນໆ ແນ່ໆ. ຕົກແລ້ວກໍແດດອອກ ພີ່ນ້ອງເນາະ ຝົນກໍໄດ້. ແຕ່ວ່າບັນຍາກາດດີແຮງພີ່ນ້ອງ ບັນຍາກາດນີ້ ພຸ້ນ ແນມໄປທາງນັ້ນນະ ປາໂທ້ ກ້າກຳລັງ ສ່ຳ ແນມວ່າເປັນຫຍ້ານີ້ເນາະ ເດີນເຕະບານຄືຊິ ແນມທາງໃດກໍມີແຕ່ນ້ຳ ມີແຕ່ນັ້ນພີ່ນ້ອງເນາະ. ໄປຊະພີ່ນ້ອງເອີຍ ພາມາເບິ່ງກະເບື້ອງທີ່ເພິ່ນເລືອກໄວ້ກ່ອນ ເນາະ. ຂາວປຶນເວິນພີ່ນ້ອງເອີຍ ນ້ຳເຕັມໄຮ່ນົງໄຮ່ນາພີ່ນ້ອງເນາະ. ໂອ້ ຄິດວ່ານອນ ຄິດວ່າຊິນອນຊະດອກ. ແມ່ນບໍ່ຄຳ ເປັນແນວໃດ? ມາແຕ່ໂລກາ. ໂອ້ ເບິ່ງໆ ພີ່ນ້ອງ ເບິ່ງຂຶ້ນໄປຫາເພິ່ນກ່ອນໜ້ອຍໜຶ່ງ. ສະບາຍດີເດີ ສະບາຍດີ FC. ໄປໂລກາຮັບຈ້າງບໍ່? ໂອ້ ໄດ້ມັດເທົ່າໃດຫັ້ນນະ? ມັດ 2000. ໂອ້ ໄດ້ຈັກມັດມື້ນີ້? 65. 65 ມັດ. ໂອ້ ໄດ້ແສນກວ່າພຸ້ນບໍ່ຮະ? ແສ 130,000. ກໍເກັ່ງເຕີບເດ້ຫັ້ນເນາະ. ກໍສັ່ນໜາວ ທີ່ຈະລາວຝົນຕົກ. ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ ໄປປະມານ 7 ໂມງ. ໄປ 7 ໂມງ ມາຈັກໂມງຊະ? ມາກໍຊິປະມານບ່າຍ 2 ໂມງກວ່າ. ອໍ ຫາກະມາເບິ່ງໜຶ່ງນີ້ເນາະ. ໂອ້ ເກັ່ງເຕີບເດ້ ກ້າ 60 ປາຍມັດ. ໜ້ອຍແຮງຊິຂາດ. ມາແລ້ວບັດນີ້ສັ່ນຢູ່ບັດນີ້. ກຳລັງຊິອາບນ້ຳ ອາບບໍ່ໄດ້. ໜາວບໍ່? ໂອ້ ແຊ່ນ້ຳເບິດມື້ຈັກ. ແຊ່ນ້ຳເບິດມື້ນະ ຕາກໍແຮງບໍ່ເຫັນຮຸ່ງຕື່ມ. ກໍໄດ້ວ່າໄປທາງໃດຊິດອກ ໄປລົກກ້າຕິ. ມາມື້ເຊົ້ານີ້ກໍມາ. ຄິດວ່ານອນຢູ່ເທິງເຮືອນໄດ໋ ມື້ເຊົ້ານີ້ ຄິດວ່າຝົນ ບັນຍາກາດດີເລີຍນອນບໍ່ວະ. ໄປລົກກ້າ. ໄປລົກຢູ່ທາງໃດ? ນີ້ນາ ນາໄປຂະມຸດເດ້. ຂ້າມນາໄປທົ່ງນີ້ໄປ. ເພິ່ນຈ້າງມັດ 2000. ແມ່ນ. ໂອ້ ແຕ່ນີ້ຫາອັນແລ້ວນານີ້ ຄະແນນໄປທຸກມື້ນີ້ກໍ ຫ້ວຍ ໄດ້ຫຼາຍລ້ານເຕີບແລ້ວນີ້ເນາະ. ໂອ້ຍ ຫຼາຍລ້ານກໍຊື້ກິນ ຊື້ເຂົ້າ ຊື້ນ້ຳ. ເວົ້າຊື່ວ່າ ສົມມຸດແຕ່ນີ້ຫາເພິ່ນແລ້ວນານີ້ ຄະແນນດຸໄປທຸກມື້ ໄດ້ຫຼາຍລ້ານເຕີບຫວາ. ໄດ້ຫຼາຍ ໄດ້ຫຼາຍ. ປີນີ້ບໍ່ມີແຮງຊິໄປຂາຍນະ. ຄະແນນວ່າເຮົາບໍ່ເປັນຫຍັງເນາະ ແບບຢູ່ດີມີແຮງ. ຂາຍນີ້ກໍບໍ່ລອຍປານໃດ ປີນີ້ລອຍກວ່າປີກາຍນີ້ແຫຼະ. ໂດຍ ນ້ອງພັດໄຊກໍຊິຢຸດກ່ອນບໍ່ ຢູທູບ ຖ່າຍຢູທູບນີ້ພີ່ນ້ອງເອີຍ ໄປຫາລົກກ້າດຳນາ ເອົາເງິນນັ້ນມາເຕີມນ້ຳມັນໄປ. ໂອ້ຍ ລົກຊິແລ້ວອີ່ໝອນ. ເອົ້າ ອັນນີ້ມັນໄດ້ເງິນເລີຍລະໄດ໋ ອັນນີ້ແລ້ວລະກໍໄດ້ເງິນໂລດອັນນີ້. ລົກໄປລົກມາ ບັດລົກໄປລົກໄປກໍຜືດໄປຜືດໄປ. ເມື່ອຍບໍ່? ເມື່ອຍເຂົ້າເມື່ອຍເຂົ້າຕິ. ລົກທີແລກ ໂອ້ຍ ມ່ອນຂະໜາດ. ກາລົກງ່າຍ ລົກໄປຫິວເຂົ້າໄປນຳ ຫິວໄປນຳ ຫິວໄປນຳ ຕອນສວຍມາເມື່ອຍບາດ. ຢາກຮ້າຍແລ້ວນີ້ເນາະ ຈັກເມື່ອຍຈັກຢາກຮ້າຍເລີຍເນາະ ສະວະພີ ອຶບ ຕອນບ່າຍໄປເຈັບຫຼັງເຈັບແອວ ລອຍເຂົ້າລອຍເຂົ້າ ດຶງກ້າກໍໄດ້ຊິບໍ່ມາເດ້ບາດ. ລະວັງເຈົ້າ. ຄົນຫຼາຍຢູ່ບໍ່ສາວເພິ່ນເຈົ້າ? ບໍ່ ມີແຕ່ຄົນດຽວ. ເຈົ້າຄົນດຽວ? ເຂົາເອົາຄົນດຽວ. ດຽວມັນແຮ່ງລອຍແລ້ວໄປຜູ້ດຽວ ມັນບໍ່ມີອັນຄວາມ ມັນບໍ່ມີຜູ້ສູ້ຜູ້ອັນຊ່ອຍກັນເດ້. ບໍ່ມີຄົນລົມນຳເນາະ. ຍາດກັນໄດ້ບາດນີ້ ຍາດກັນ ຢ້ານບໍ່ທັນແຫຼະບາດນີ້ ເຈົ້າໃສ່ ເຈົ້າໃສ່ ຜູ້ດຽວງອມໆ ແຮ່ງລອຍລົງ ລອຍລົງ. ເພິ່ນເອົາຜູ້ດຽວຕິ? ເອົາຜູ້ດຽວ. ຢ້ານຫຼາຍຄູ່ຫຼາຍຄົນໄປນຳກັນ ພໍໄດ້ລົມ ພໍໄດ້ແຂ່ງກັນ. ເພິ່ນເອົາຫຼາຍຄົນກໍຍາດກັນແລ້ວ. ໂອ້ຍ ເພິ່ນລົກໃກ້ຊິແລ້ວແລ້ວ ຕາ ກ້າຕານີ້ຍັງເຫຼືອປະມານ ນີ້ເຫຼືອຫຍັງຊິປະມານ 10 ປາຍມັດຫັ້ນແຫຼະ ມັນເມື່ອຍແຮງແລ້ວມາກ່ອນ. ບໍ່ໄຫວເນາະ. ເຮັດສ່ຳເຮົາເຮັດໄດ້ຫັ້ນແຫຼະ. ມັນຊິໜາວໆແລ້ວ ບໍ່ແລ້ວ ມັນຈະຕ່າງປີກາຍແລ້ວ. ແຮງມັນກໍເບິດລົງ ເບິດລົງແລ້ວເນາະ. ມັນບໍ່ຄືປີກາຍປີຊືນເດີ ລອຍລົງ ລອຍລົງ. ໂດຍ ຊິລົງອາບນ້ຳກໍອາບບໍ່ໄດ້ບາດນີ້. ຕົ້ມນ້ຳອາບ ຕົ້ມນ້ຳ. ປີກາຍປີຊືນນີ້ ໂອ້ ມື້ລະ 300 ກໍຍັງໄດ້ອີກເດີ. ປີກາຍນີ້ໄດ້ ປີກາຍນີ້ຍັງບໍ່ທໍ່ປີຊືນປີໜຶ່ງ ທໍ່ປີຜ່ານມາ ປີກາຍນີ້ກໍ ຕັ້ງແຕ່ມັນຍັງບໍ່ ອາຍຸຍັງບໍ່ຮອດປານນີ້. ບໍ່ ປີນີ້ມັນກໍເຮົາບໍ່ສະບາຍແດ່ບາດນີ້. ແກ່ໄປນຳມື້ເນາະ ເຮົາກໍ ຮ່າງກາຍເຮົາກໍບໍ່ຄືເກົ່າ ມັນກໍລອຍລົງ ລອຍລົງ. ໂດຍ ນັບມື້ນັບຊິອາຍຸຫຼາຍຂຶ້ນ ໃນເງິນເຫື່ອແຮງເຮົາກໍຊິເບິດລົງຫັ້ນແຫຼະເນາະ. ເຈັບເສັ້ນເດ້ ກໍເຈັບອັນນັ້ນອັນນີ້. ຜູ້ເຖົ້າມຸດວ່າ ໂອ້ ປີນີ້ບໍ່ຄືປີກາຍເດີ ຜູ້ເຖົ້າມຸດ. ໄປທຸກປີບໍ່ນາເພິ່ນນະ? ໄປ. ນາເພິ່ນກໍໄປ ລາງເທື່ອກໍຜູກ ໄປຮອດບ້ານອັນ ບ້ານສະໜາມໄຊແດ່ກໍໄປ ບ້ານໜອງກະແພ ບ້ານອັນນີ້ ໄປເບິດນະ. ຂໍແຕ່ເພິ່ນຈ້າງບໍ່? ຂໍແຕ່ເພິ່ນເອີ້ນໄປ ໄປແລ້ວກໍໄປ. ລາງເທື່ອມີແຖວນີ້ກໍໄປເບິດ ພຸ້ນແຫຼະ ສັດໜອງກະແພກໍມີ. ໂດຍ ຮອດນາປາຄາປີກາຍ. ໂອ້ ປີກາຍຍັງເກັ່ງເສີຍຢູ່ເດີ ປີກາຍ ລົກເກັ່ງເສີຍ. ປີນີ້ ໂອ້ຍ ເປັນໄຂ້ແດ່ ກັບອາຍຸເຮົາກໍບໍ່ ແຮງເຮົາກໍບໍ່ຄືເກົ່າເນາະ ເຮົາກໍ ໂດຍ ບໍ່ຄືເກົ່າເດີ ແຮງປີນີ້ເພິ່ນຍັງມາເປັນເຈັບເປັນໄຂ້ຊະ. ເອົາ ສູ້ໆ ສູ້ໆ ຊະ. ເອົາມາຢ້ຽມເບິ່ງ ຊື້ເອົາຊັບມາສົ່ງອຸກອາດເພິ່ນ ເພິ່ນຝາກຊັບມື້ສາກ. ເນາະ ໄປ ບາດນີ້ດຽວກັບກ່ອນ ອອກໄປຮັບນ້ອງກ່ອນ. ໂດຍ ສະບາຍດີ ໄປ ພີ່ນ້ອງເນາະ. ໂອ້ຍ ອຶບ ມີກັນພໍເລັກນ້ອຍເນາະ. ເປັນກະເບື້ອງເນາະ ເອົາໄວ້ສວນລາວ. ໂທ້ ທາງນັ້ນກະເລີ່ມລຸກກ້າແລ້ວພີ່ນ້ອງເນາະ. ເຫັນບໍ່ພີ່ນ້ອງ ນາໃກ້ ນາໃກ້ເຮືອນຄຽງລຸງອາດເພິ່ນພີ່ນ້ອງເນາະ. ເພິ່ນກະເລີ່ມລຸກກ້າດຳນາຄືກັນພີ່ນ້ອງ. ເອົາຊະພີ່ນ້ອງເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເຂົ້າມາຮອບແລງຮອບຄ່ຳພີ່ນ້ອງເນາະ ເຂົ້າມາອີກຮອບໜຶ່ງເນາະ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກະ ຖ້າວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອທາງລຸງອາດເນາະ ຢາກຜ່ານທາງນ້ອງພັດໄຊໃຫ້ເປັນສະພານບຸນໃຫ້ກໍຍິນດີພີ່ນ້ອງເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມເນາະ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຮັກແພງຄືເກົ່າ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍ.